ໃຫ້ດ້ວຍໃຈອີກແລ້ວ, ທ່ານ ເກຍ ອູສິດທິເດດ ຊ່ວຍສ້າງເສັ້ນທາງໃຫ້ປະຊາຊົນຍາວກວ່າ 10 ກິໂລແມັດ. ທ່ານ ເກຍ ອູສິດທິເດດ ນັກທຸລະກິດຄົນທຳອິດ ແລະ ໜຶ່ງດຽວຂອງ ສປປ ລາວ ທີ່ໄດ້ຮັບຫຼຽນນາມມະຍົດວິລະຊົນແຫ່ງຊາດລາວ, ເຊິ່ງເປັນນາມມະຍົດສູງສຸດ, ທັງເປັນຫຼຽນປະຫວັດສາດທີ່ພັກລັດຖະບານແຫ່ງ ສປປ ລາວ ໄດ້ມອບໃຫ້ເຈົ້າຂອງໂຮງງານນ້ຳດື່ມ ແລະ ນ້ຳກ້ອນໂລມາຄຳ ແຂວງສະຫວັນນະເຂດ, ເປັນບຸກຄົນທີ່ໃຫ້ການຊ່ວຍເຫຼືອປະຊາຊົນມາຢ່າງຕໍ່ເນື່ອງໃນຫຼາຍປີຜ່ານມາ, ເຊິ່ງຜົນງານຂອງເພິ່ນມີຫຼາຍຢ່າງ, ໃນນັ້ນໂຄງການໃຫຍ່ໆ ແມ່ນການມີສ່ວນຮ່ວມຊ່ວຍເຫຼືອປະຊາຊົນສອງໂຄງການຄື ການແກ້ໄຂລຶບລ້າງຄວາມທຸກຍາກຂອງປະຊາຊົນບ້ານຄຳປະແໜ ເມືອງຊົນນະບູລີ, ບ້ານປ່າກ້ວຍ ເມືອງຈຳພອນ, ບ້ານຕະຍົງ ແລະ ບ້ານປະແນະ, ຈຸດສຸມຕັງອາໄລ ລະແບງ ເມືອງນອງ ແຂວງສະຫວັນນະເຂດ ຕະຫຼອດໄລຍະ 5 ປີ, ນັບຕັ້ງແຕ່ 2016 ຫາ 2021 ຈົນປະຊາຊົນພາຍໃນບ້ານມີຊີວິດການເປັນຢູ່ທີ່ດີຂຶ້ນ. ຫຼັງຈາກນັ້ນ, ທ່ານກໍຍັງຊ່ວຍອີກຫຼາຍໂຄງການ. ຫຼ້າສຸດນີ້, ຂ່າວທ້ອງຖິ່ນລາຍງານວ່າ ທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງສະຫວັນນະເຂດ, ທ່ານ ພົງຄຳຮັກ ບຸດທະວົງ ເຈົ້າເມືອງເຊໂປນ ພ້ອມດ້ວຍຄະນະ ແລະ ທ່ານ ເກຍ ອູສິດທິເດດ ເຈົ້າຂອງໂຮງງານນ້ຳດື່ມນ້ຳກ້ອນໂລມາຄຳ ວິລະຊົນແຮງງານແຫ່ງຊາດ ໄດ້ເຂົ້າຮ່ວມຕິດຕາມໂຄງການກໍ່ສ້າງເສັ້ນທາງດິນແດງ ໃຫ້ສີ່ບ້ານຂອງເມືອງເຊໂປນ ແຂວງສະຫວັນນະເຂດ. ທ່ານ ເກຍ ອູສິດທິເດດ ໄດ້ໃຫ້ສຳພາດຕໍ່ນັກຂ່າວວ່າ ສຳລັບການກໍ່ສ້າງ ແລະ ສ້ອມແປງເສັ້ນທາງດິນແດນອັດແໜ້ນຢູ່ບ້ານວົງວິໄລ, ບ້ານອຸດົມສຸກ, ບ້ານທ່າໂຄ່ງ, ບ້ານເມືອງຈັນ ເມືອງເຊໂປນ ໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2024 ແລະ ປັດຈຸບັນແມ່ນກຳລັງດຳເນີນການກໍ່ສ້າງ ແລະ ສ້ອມແປງເສັ້ນທາງທີ່ບ້ານອຸດົມສຸກ. ໃນການປັບປຸງສ້ອມແປງລະບົບພື້ນຖານໂຄງລ່າງພາຍໃນບ້ານ ເປັນຕົ້ນ ການກໍ່ສ້າງເສັ້ນທາງຕັດໃໝ່, ເສັ້ນທາງຮ່ອມຂອງບ້ານ ແລະ ອັດແໜ້ນທາງຫຼັກຂອງບ້ານ ເພື່ອເປັນເງື່ອນໄຂໃນການສ້າງເປັນທາງເບຕົງໃນອະນາຄົດ. ມີລວງຍາວທັງໝົດຂອງເສັ້ນທາງປະມານ 10 ກວ່າກິໂລແມັດ. ໃນນີ້ມີການສ້ອມແປງກໍ່ສ້າງເສັ້ນທາງໃໝ່, ອັດແໜ້ນປາກຮ່ອມ, ເຮັດທໍ່ລອດທາງລະບາຍນ້ຳ, ລວມມູນຄ່າກໍ່ສ້າງສ້ອມແປງທັງໝົດ 10 ຕື້ກວ່າກີບ. ໂອກາດນີ້, ທ່ານເຈົ້າແຂວງສະຫວັນນະເຂດພ້ອມຄະນະກໍໄດ້ລົງຢ້ຽມຢາມ ແລະ ສຳຫຼວດເບິ່ງເສັ້ນທາງພາຍໃນບ້ານຕ່າງໆ ທີ່ທ່ານ ເກຍ ອູສິດທິເດດ ເປັນຜູ້ປະກອບສ່ວນຊ່ວຍເຫຼືອ, ພ້ອມທັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ທ່ານ ເກຍ ທີ່ໄດ້ເປັນກຳລັງສຳຄັນປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງ, ກໍຄືພັດທະນາຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃນຫຼາຍບ້ານຂອງເມືອງເຊໂປນໃຫ້ດີຂຶ້ນກວ່າເກົ່າ. ມາແລ້ວ ມາແລ້ວ! ໂຄງການດິນຈັດສັນງາມໆໃນຕົວເມືອງ, ເຂດບ້ານດົງນາທອງ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ປຸກສ້າງໄດ້ເລີຍ. ມີທາງຜ່ານກາງກວ້າງ 6 ແມັດ, ສະດວກສະບາຍ, ຈ່າຍສົດ ຫຼື ຈ່າຍຜ່ອນໄດ້ຍາວເຖິງ 15 ປີ. ໄລຍະນີ້ມີໂປຣໂມຊັນ ກົງເຕີນ້ຳ, ກົງເຕີໄຟ, ເສົາຮົ້ວ, ດິນຈີ່, ຊີມັງ, ຈ່າຍຄົບ, ມີໃບຕາດິນຂອບທອງໃຫ້ພ້ອມ. ຢູ່ໄກໄປບໍ່ຮອດ, ໂທຖາມກ່ອນ 020 5445 9565. ມີດິນເຂດຕົວເມືອງເປັນເລື່ອງໜ້າຍິນດີ, ເພາະໃນຕໍ່ໜ້ານີ້ຈະຈັບຈອງຍາກຂຶ້ນນັບມື້. ບໍລິສັດບຸນລ້ຽງຍິນດີຈັດໃຫ້.